ໄປເຮັດຫຍັງມື້ເຊົ້ານີ້ ພໍ່ໄກ່? ມາແຕ່ຕັດໃບຕອງ. ແລ້ວຕັດຫຍ້າ ມາຕັດໃບຕອງ ລະກິນເຂົ້າອາບນ້ຳ. ຕັດໃບຕອງ ຕັດໃບຕອງ ເຮົາຕັດມາເຮັດຫຍັງຫັ້ນນະ? ຢ້ານເຮົາຕັດໃບຕອງກັບຕັດໜໍ່ມັນ ໃຫ້ມັນໃຫຍ່ເຕີບໄວ. ອໍ ໂດຍ ນະ ຈັ່ງຊີ້ພີ່ນ້ອງເອີຍ ຄືໃບທີ່ຕົວໃດມັນແກ່ມັນຫ້າວແລ້ວນະ ເຮົາໄປສິດຖິ້ມ. ແມ່ນ ຖິ້ມໝົດ. ໂດຍ ສິດຖິ້ມ ແບບນີ້ລະ ເຮົາຈົ່ງມ້ຽນແບບນີ້ລະ. ໂດຍ ເວົ້າງ່າຍວ່າ ແລ້ວກະໜໍ່ຕົວໃດມັນເກີດຫຼາຍ ເຮົາກໍຕັດອອກ ຕັດອອກ ໃຫ້ມັນເຫຼືອລຳໜໍ່ນີ້ເນາະ. ຕິດກັນນັ້ນເລີຍ ຕັດອອກ. ໂດຍ ໂດຍ ປະຢູ່ໃນກາງໝົດ. ໂດຍ ໂດຍ ໃນແຄໝຶກກາງ ຕັດອອກໝົດ. ໂດຍ ໂດຍ ໃຫຍ່ ມັນຈັ່ງ ໂດຍ ໜໍ່ໃຫຍ່ໜໍ່ງາມ ຕົ້ນງາມເນາະ. ລາວໃສ່ເຕັມຢູ່ບໍ່ແມ່? ລາວໃສ່ເຕັມຢູ່ບໍ່ນີ້ນະ? ແລ້ວຕ້ອງຫາຍກະສອບມາລຽງໄວ້ໄດ໋ນີ້ນະ ຫາຍໃສ່ກະສອບມາລຽງ ລຽງ ລຽງ ລຽງລົງໄປ ເວລາຝົນຕົກມາແລ້ວມັນຊິໄຫຼໄປອີກຄືເກົ່າ. ຄັນວ່ານັ້ນມັນດິນມັນໄຫຼໄປຄືເກົ່າ. ນ້ອງ ພໍ່ນ້ອງປູນາໂທມາຖາມວ່າ ມີຄົນຢາກຂາຍໝູລາວວ່າ ຢູ່ບ້ານ ໂຕໜຶ່ງໂຕລະ 3 ລ້ານ ວ່າຊັ້ນວ່າ ໂຕແມ່ມັນເຄີຍອອກລູກໄດ້ສອງເທື່ອ ໄປເບິ່ງບໍ່? ຢູ່ບ້ານແກ້ງດວງນີ້ໄດ໋. ຮະ? ໄດ້ ຊິເປັນຫຍັງກະ ອັນນີ້ບໍ່ຍາກດອກ ອັນນັ້ນນະ. ໄປເບິ່ງຕອນເຂົາຂາຍນີ້ແຫຼະເນາະ. ໂດຍ ອ້າຍລາວມາຢູ່ບໍ່ມື້ນີ້? ບໍ່ໄດ້ມາບໍ່? ພໍ່ປູນາບໍ່ໄດ້ມາ ອ້າຍ. ໂອ້ ເນາະ ນີ້ອາຫານກິນຂອງເອີຍ ອາຫານຫຍັງນະ? ອາຫານປ້ອນນີ້ກໍແມ່ນນີ້. ຮະ? ອໍ ອາຫານໝູ. ໂດຍ ກໍນຶກວ່າອາຫານໄອ້ໄກ່ນະ ໄກ່ປ່າ. ເຮັດຫຍັງລູກຫຼານນະ? ບໍ່ໄກ່ ນີ້ແຫຼະ ໄກ່ເຮັດຫຍັງນະ? ເອົາ ສະບາຍດີປ້າລຸງນະ ກິນບໍ່ຂະໜົມ? ເອົາ ສະບາຍດີເດີ ສະບາຍດີ. ກິນຢູ່ບໍ່ຂະໜົມນະ? ເພາະບໍ່ປາກ ບໍ່ປາກແຕ່ບໍ່ມີໃຫ້ກິນເດີ. ໄປກິນ ຂະໜົມຢູ່ເທິງເຮືອນພຸ້ນ. ນີ້ກະບອນ ອັນນີ້ກະບອນ. ໂດຍ ກິນຫຼາຍບໍ່ແມ່ໄກ່? ໂດຍ ຝົນຕົກພີ່ນ້ອງເອີຍ ກຳລັງວ່າຊິມາເທພື້ນຄອກໝູ ຍັງບໍ່ທັນໄດ້ມາເທຊ້ຳ. ນັດມື້ນັ້ນນັດມື້ນີ້ຢູ່ ບໍ່ໄດ້ວ່າງຈັກເທື່ອ. ພໍ່ໄກ່ ເຈົ້າຍັງບໍ່ໄດ້ຂົນມາບໍ່? ເຈົ້າຂົນມາແລ້ວບໍ່ອັນນັ້ນນະ? ເອົາ ມັນຄືບໍ່ນອນພຸ້ນ ພໍ່ໄກ່ ມັນຄືມານອນພີ້ວະ? ເອົ້າ ເຈົ້າບໍ່ໄດ້ນອນພຸ້ນ ເຈົ້າເຄີຍມານີ້ເນາະ. ເຈົ້າຕ້ອງເອົາອອກໂຕນີ້ນະ. ນ້ອງໝາ ລອງອອກແມ. ເຈົ້າຕ້ອງເອົາອອກໂຕນີ້ນະ. ລາວມາຢູ່ພຸ້ນເນາະ. ໂອ້ຍ ພີ່ນ້ອງເອີຍເນາະ ສັງກະສີມັນສັ້ນໂພດແລ້ວ ພໍ່ໄກ່ເອີຍ ນີ້ນະ. ນັ້ນສັ້ນໂພດ ເອົາປະມານຍັງ 20 ເຊັນນະ ພໍດີເລີຍລຸງເອີຍ. ນີ້ໆ ເບິ່ງຮອດພີ້ ມັນສັ້ນໂພດ. ບໍ່ ເຈົ້າບໍ່ຂະຫຍັບທາງນັ້ນລົງມານະ. ເອົາ ຢ່າລອງຮອດພີ້ ຄານີ້ເດ້ລູກ ຄາໂຕນີ້ເລີຍ ໄປພຸ້ນ ໄປພຸ້ນ. ບໍ່ ຂ້ອຍຄິດວ່າໃຫ້ເຈົ້າຫຍັບລົງມາທາງນີ້ຫັ້ນນະ ໃຫ້ມັນວິດໂຕນີ້ເນາະ ເວລາຝົນຕົກມາໂຕນມາຫັ້ນນະ. ແຕ່ໄມ້ນີ້ບໍ່ວິດ. ໂດຍ ໂດຍ ນີ້ມັນບໍ່ວິດໂຕນີ້. ປະມານຍັງ 20 ເຊັນນີ້ກໍພໍດີເລີຍ. ໂດຍ 2 ແມັດ 5 ຫຼື 2 ແມັດ 6 ນີ້ພໍດີເລີຍ. ອັນນີ້ມັນ 2 ແມັດເທົ່າໃດ? 2 ແມັດ 40 ເນາະ. ນ້ອງໝາ ອອກເດີ ຂະມຸ 2 ແມັດ 20 ອອກ ຂະມຸເລີຍ ຂະມຸອອກເດີ ອອກເດີ ອອກ. ເອີຍເນາະ ບາງເທື່ອ 2 ແມັດ 6 ກໍພໍດີເລີຍ ລົງຮອດພີ້ແລ້ວ. ໂດຍ ໃຫ້ເພື່ອບໍ່ໃຫ້ມັນປຽກເສົານີ້. ມີແຕ່ວ່າເອົາໂຕນັ້ນອອກ ເວລາຝົນຕົກມັນຕ້ອງມາລີ້ຢູ່ພີ້. ລາວເຄີຍຢູ່ເລີຍແຕ່ກ່ອນຍັງບໍ່ມີຕູ້. ໂດຍ ຕ່ວ່າຝົນຕົກມານີ້ນ້ຳມັນບໍ່ວິດສາຍຄາແລ້ວ ມັນຢາກໄຫຼລົງນີ້ຄືເກົ່ານີ້ນະເນາະ. ໂດຍ ໄລ່ມາພີ້ຢູ່ພໍ່ໄກ່. ເມຍແມ່ໄກ່ ຄືລະຫວ່າງ 10 ໂມງ 10 ໂມງເຄິ່ງ ໃຫ້ລາວຫິວໆ ເຮົາເລີຍໃຫ້ລາວກິນແຫ້ງໆເດ້. ດຽວຄັນເພິ່ນລຶ້ງດຽວເພິ່ນຊິມານອນພີ້ເອງດອກນີ້ນະ. ແມ່ນ. ຕັດເສົານີ້. ກິນຢູ່ບໍ່ພໍ່ໄກ່? ກິນຢູ່ເນາະ. ກິນຢູ່. ໂດຍ ເອົາ ສະບາຍດີເດີພໍ່ໄກ່ເດີ. ສະບາຍດີ. ບໍ່ໄດ້ຂົນແຮ່ມາບໍ່? ບໍ່ໄດ້ຂົນແຮ່ຂົນຊາຍມາບໍ່? ຂົນ ຂົນ. ມີແຕ່ວ່າຂົນມາແລ້ວກໍອັນວ່າປະສົມແລ້ວ ເທພື້ນນີ້ ປະສົມຢູ່ນີ້ນັ້ນ ກະສອບໜຶ່ງ. ປະສົມຢູ່ນອກກະສອບໜຶ່ງ ອັນວ່າເຮົາຊິເທ ອັນວ່າພື້ນອັນນີ້ແຫຼະ ພື້ນຕາໜ່າງນີ້. ມີຈັກກະສອບປູນນະ? ຍັງເຫຼືອຈັກສອບ? ຈະໄດ້ຍັງເຫຼືອໄດ້ບໍ່ສອງ. ສອງສອບກໍພໍດີແລ້ວ ຄັນສອງສອບຫະ. ມີແຕ່ວ່າ ໃຫ້ເມຍມັນກວາດຕົວນີ້ກ່ອນ ຄັນປູນຢູ່. ຮະ? ໃຫ້ລາວກວາດນີ້ ກວາດແຄມໆນີ້. ໂດຍ. ມື້ນັ້ນໄດ້ແລ້ວ ແຕ່ຝົນມາມັນຖົມຂຶ້ນບົນຕີນຕາໜ່າງ. ໂດຍ ມີແຕ່ວ່າເຮົາກວາດຄືນ. ໃຫ້ລາວກວາດອັນນີ້ກ່ອນ. ໂດຍ ເວລາຝົນຕົກມານີ້ກໍຕ້ອງໃຫ້ມີໝ່ອງລີ້ໝ່ອງຊົນໄດ໋. ຂ້ອຍຈະເອົາໃບຕອງ ຂ້ອຍລືມເສຍມາແຕ່ສວນເຊົ້ານີ້ ເຫັນລາວນອນໃບຕອງນີ້ ໂຕມັນແຫ້ວ. ອໍ ໃບຕອງ ໃບຕອງອັນວ່າ ໃບຕອງກ້ວຍນະບໍ່? ແມ່ນ. ໂຕທີ່ມັນຫ່າວນະເນາະ. ແມ່ນ ໃຫ້ລາວນອນ. ເອີ ຄືນນີ້ຝົນຕົກ ເຮົາເບິ່ງເຫັນລາວນອນຢູ່ນີ້. ແມ່ນບໍ່? 10 ໂມງ ແດດຈອກໆນີ້. ເອີ ເອົາ ຝົນຕົກເພິ່ນບໍ່ໄດ້ລີ້ພີ້ບໍ່ມື້ຄືນນີ້ນະ? ບໍ່ ຕອນຍັງມັນ ຝົນມັນບໍ່ໄດ້ແຫ້ງ ລາວຈະນອນອຸ່ນໆ. ເອີ ກໍເກີດ ມື້ອື່ນກໍຈະມາ. ໂດຍ ມາແຕ່ສວນ ຕັດໃຫ້ລາວສອງເຄືອ. ໂດຍ. ຕັດຫຼາຍກໍມັນບໍ່ໄດ້ກິນປານໃດ. ດຽວມັນກິນບໍ່ເບິດເດ້ ມັນອີ່ມ ເວົ້າງ່າຍໆຊະ. ມັນອີ່ມ. ມັນກິນຫຍັງກໍບໍ່ທັນ ມັນອີ່ມ. ຊິຕຸ້ຍໆນະລຸງ ຕອນມື້ນັ້ນຊິຈ່ອຍ ໆ. ໂດຍ. ຕຸ້ຍໆ ແຕ່ມັນບໍ່ໄດ້ນັ້ນໃຫຍ່ໆ ນີ້ມັນຊິເລີ່ມກິນ. ນະ. ສຸກຫຼາຍກໍມັນບໍ່ໄດ້ກິນລຸງ ຕາມມັນກິນເຫີມໆ. ແມ່ນໆ. ຍັງບໍ່ທັນສຸກລາວກິນ ຄັນສຸກແຮງກໍລາວບໍ່ກິນ ຕາມຢູ່ເບິ່ງ. ເອີ ຄັນສຸກໂພດກໍບໍ່ກິນເນາະ. ບໍ່ກິນ. ເຮົາຕາມຢູ່ເບິ່ງ ມື້ນັ້ນເຮົາເອົາອອກໝົດນີ້ ຢ້ານເປິເປື້ອນ. ໂດຍ. ນີ້ລາວກິນ ລາວຄ່ອຍກິນນີ້. ສຸກແຮງນະບໍ່ກິນເນາະ. ເຮົາຢ່າໃຫ້ຮອດພີ້ສັກສີ ມັນງາມ ມັນໄກໆ. ເອີ ບໍ່ ຄັນເຮົາເຂົ້າຕະພຸ້ນ ມັນບິດອັນນີ້ ເຮົາຕອກບໍ່ໄດ້. ເຮົາຕ້ອງແທກກ່ອນ ມັນເຮົາຕອກ. ໂອ້ ໂດຍ. ນີ້ 2 ແມັດ 10 ບໍ່ຕາມຢູ່. ລຸງກໍບໍ່ໄດ້ອັນວ່ານັ້ນນະ ພີ່ນ້ອງເອີຍ ລຸງກໍບໍ່ໄດ້ມາຖາມພໍ່ໄກ່ນຳແດ່ ມື້ນັ້ນຄິດວ່າມັນຍາວເຕີບແລ້ວ. ເຮົາກໍບໍ່ຈັກ ລຸງໄປຊື້ ຮູ້ຈັກລຸງໄປຊື້ສ່ຳນີ້ສ່ຳນີ້ແລ້ວ ລາວຕັດໃຫ້. ໂດຍ. ບໍ່ ມັນກໍມີຕົວຍາວກວ່ານີ້ຢູ່ນະ ແຕ່ວ່າຂ້ອຍບໍ່ໄດ້ຖາມເຈົ້າຊື່ ຂ້ອຍຄິດວ່າໜ້າຈະພໍດີແຫຼະສ່ຳນີ້ວ່າ. ແຕ່ 5 ແຜ່ນຈົບເລີຍ ພໍດີເລີຍ 5 ແຜ່ນຈົບເລີຍ ບໍ່ມີຕິເລີຍ 5 ແຜ່ນນະ. ພໍດີງາມເລີຍເນາະ. ພໍດີງາມເລີຍ. ເອົາ ໄດ້ຢູ່ດອກພີ່ນ້ອງເອີຍ ສ່ຳນີ້ກໍມີແຕ່ວ່າ ນີ້ກໍໄດ້ແຫຼະ. ຊິມາເທພື້ນນີ້ແຫຼະ ເທພື້ນໃຫ້ມັນຢູ່ ແລ້ວກໍເທນີ້ແຫຼະ ເທອັນວ່າຂອບອັນຮົ້ວນີ້ແຫຼະ ເທເອົາ ແມ່ນ ປູນມາຖອກໃສ່. ເອົາໝົດນີ້ກ່ອນ. ໂດຍ. ມີແຕ່ວ່າໄດ້ລູກໄດ້ເຕົ້າເກາະທາງນີ້ອີກ. ໂດຍ. ໃຫ້ສັນທາງລຸ່ມນີ້ອີກ ໃຫ້ສອນນີ້ອີກ. ໂດຍ. ປະບ່ອນເວລາໃຫ້ລາວກິນນ້ຳ ປະບ່ອນເຄື່ອງກິນບອນກິນຫຍັງນັ້ນແຫຼະ ກ້ວຍແຫຼະ. ນີ້ ໂດຍ ໃຫ້ລາວນອນ ອັນນີ້ລາວປະເຄື່ອງ ຂອງຕົ້ມຂອງຫຍັງ. ໂດຍ. ແຊັກມາພີ້ອີກ. ພໍດີວ່າທາງພໍ່ນ້ອງປູນາ ພີ່ນ້ອງເອີຍ ຢູ່ບ້ານແກ້ງຫຼວງ ເພິ່ນໂທມາຫາວ່າມີຄົນຢາກຂາຍໝູໂຕລະ 3 ລ້ານ. ໂອ້ ໂຕລະ 3 ລ້ານ ມັນອອກລູກໄດ້ສອງເທື່ອ ມັນເຄີຍອອກລູກສອງເທື່ອແຫຼະ ແຕ່ຂ້ອຍຊິໄປເບິ່ງກ່ອນ ຊິພາສາວກະວີໄປເບິ່ງໝູກ່ອນ. ອັນນີ້ໃກ້ຈະຮອດລູກອີກບໍ່? ຈັ່ງວ່າ ຈັ່ງວ່າມັນມານແລ້ວບໍ່ຈັກ ລຸງກໍບໍ່ຮູ້ນະ ໄປເບິ່ງ ຄັນມັນຕຸ້ຍມັນຈ່ອຍສ່ຳໃດ ເຮົາກໍເບິ່ງເອົາຫັ້ນນະພໍ່ໄກ່. ສົມມຸດວ່າມັນ ອັນນີ້ເຮົາກໍບໍ່ເອົາແລ້ວ ຄັນສົມມຸດວ່າມັນຈ່ອຍຫຼາຍກໍໄດ້ ແມ່ນບໍ່ລະ? ມັນຕຸ້ຍໆແດ່ກໍເອົາຫັ້ນນະ. ພໍດີສ່ຳນີ້ລຸງເນາະ ພໍດີງາມເນາະ. ໂດຍ. ນີ້ກໍເຮົາຕອກກ່ອນ ຫາຢ້ານບໍ່ມີເສົາບໍ່ມີຄ້ຳເດ້ ເຮົາໃສ່ຕົວນີ້ອີກລຸງ. ໂດຍ. ຈັບ. ມື້ນັ້ນບໍ່ໄດ້ໃສ່. ມີແຕ່ວ່າເຈົ້າໄປຍູ້ແຮ່ມາ ເອົາໄວ້ຂ້າງນອກຫັ້ນ. ໂດຍ ແຮ່ ບໍ່ແມ່ນຊາຍ ຊາຍລໍ້ເຄິ່ງເດີ. ລໍ້ໜຶ່ງກັບເຄິ່ງ ຄັນປູນສອບໜຶ່ງນະ. ແລ້ວກະແຮ່ນະ ເອົາລໍ້ໜຶ່ງກໍໄດ້. ເອົາຊາຍລໍ້ໜຶ່ງກັບເຄິ່ງຫັ້ນແຫຼະ ປູນສອບໜຶ່ງ. ເອົາ ຄັນວ່າເອົາໜຶ່ງໆເລີຍ ຢ້ານວ່າມັນອັນນີ້ໂພດ. ໜຶ່ງໆເລີຍບໍ່ວະ ຊິເອົາແນວໃດວະ ໜຶ່ງໆເລີຍກໍໄດ້ພໍ່ໄກ່. ຊາຍລໍ້ໜຶ່ງ ແຮ່ລໍ້ໜຶ່ງ ແລ້ວກະປູນສອບໜຶ່ງ. ມາເທໄວ້ຂ້າງນອກຫັ້ນ ແຕ່ວ່າແຮ່ເທແຍກກ່ອນເດີ. ເທແຍກກັບຊາຍ ເທແຍກໄວ້ກ່ອນ. ເພາະວ່າເວລາເຮົາປະສົມປູນກັບຊາຍເຂົ້າກັນແລ້ວ ເຮົາຈັ່ງແຮ່ລົງຕາມຫຼັງ. ມັນຈັ່ງຄົນງ່າຍ. ແລ້ວກໍໂຕໜຶ່ງ ໂຕທາງໃນພີ້ກະແຮ່ລົດອັນລໍ້ໜຶ່ງ ແລ້ວກະລໍ້ເຕັມລໍ້ຫັ້ນແຫຼະ ເຕັມໆເລີຍ ແລ້ວກະຊາຍລໍ້ໜຶ່ງ ເຕັມລໍ້ເລີຍ ແລ້ວກະປູນສອບໜຶ່ງຄືກັນ. ເຮົາຊິມາເທໝ່ອງນີ້ ຄັນວ່ານັ້ນເຮົາຊິເອົາກ້ອນບລັອກມາລຽງໄວ້ກໍໄດ້ພໍ່ໄກ່. ກ້ອນບລັອກມາລຽງໄວ້ຫະ ລຽງ ເປັນຫົກລໍ້ເນາະ. ຮະ? ເປັນຫົກເນາະລຸງເນາະ. ເປັນຫົກເລີຍນະ. ແຮ່ສາມ ຊາຍ ບໍ່ແມ່ນ ສາມ ໂອ້ຍ ແຮ່ລໍ້ໜຶ່ງ ແຮ່ສອງ ຊາຍສອງ. ແຮ່ສອງ ຊາຍສອງ. ຄັນວ່າເຈົ້າຢາກໃຫ້ມັນອັນນີ້ກະມັນຈັ່ງແຂງແຮງແດ່. ຄັນວ່າເອົາປູນໃສ່ໜ້ອຍ ຢ້ານວ່າມັນບໍ່ຄ່ອຍແຂງແຮງປານໃດ ມັນຊິບໍ່ໝັ້ນປານໃດຫັ້ນນະ. ທາງໃນນີ້ສາມລໍ້ ໂຕນອກສາມລໍ້ ດີຫົກ ນັ້ນເນາະລຸງ. ຂ້າງນອກນະ ຊາຍລໍ້ໜຶ່ງ ແຮ່ລໍ້ໜຶ່ງ ເອົາປູນສອບໜຶ່ງ ນີ້ສາມລໍ້ ສາມຖ້ຽວ. ສາມຖ້ຽວ ສາມຖ້ຽວ ເອົາ ນີ້ກໍສາມຖ້ຽວ. ໂດຍ ສາມຖ້ຽວ ບໍ່ແມ່ນສາມລໍ້ໄດ໋ ຫົກຖ້ຽວ. ເອົາປູນກະ ຖ້ຽວໜຶ່ງ ຖ້ຽວໜຶ່ງ. ເອົາມາສອງສອບໄດ້ບໍ່ ໄດ້ບໍ່? ເອົາປູນສອງສອບ ເອົາມາບາດດຽວເລີຍນະ ມັນເປັນຫ້າລໍ້ຊະ. ມັນຈະປີນ. ໂດຍ ໄປເຮັດຫຍັງມື້ເຊົ້ານີ້ ອັນ ພໍ່ໄກ່? ມາແຕ່ຕັດໃບຕອງ. ແລ້ວຕັດຫຍ້າ ມາຕັດໃບຕອງ ລະກິນເຂົ້າອາບນ້ຳ. ຕັດໃບຕອງ ຕັດໃບຕອງ ເຮົາຕັດມາເຮັດຫຍັງຫັ້ນນະ? ຕັດ ຢ້ານເຮົາຕັດໃບຕອງກໍຕັດໜໍ່ມັນ ໃຫ້ມັນໃຫຍ່ເຕີບໄວ. ອໍ ໂດຍໆ ນະ ຈັ່ງຊີ້ພີ່ນ້ອງເອີຍ ຄືໃບທີ່ຕົວໃດມັນແກ່ມັນຫ້າວແລ້ວນະ ເຮົາໄປສິດຖິ້ມ. ແມ່ນ ຖິ້ມໝົດ. ໂດຍ ສິດຖິ້ມ ແບບນີ້ລະ ເຮົາຈົ່ງແມ່ນອັນນີ້ລະ. ໂດຍ ໂດຍ ເວົ້າງ່າຍວ່າ ແລ້ວກະໜໍ່ຕົວໃດມັນເກີດຫຼາຍ ເຮົາກໍຕັດອອກ ຕັດອອກ ໃຫ້ມັນເຫຼືອລຳໜໍ່ນີ້ເນາະ. ຕິດກັນນັ້ນເລີຍ ຕັດອອກ. ໂດຍ ໂດຍ ປະຢູ່ໃນກາງໝົດ. ໂດຍ ໂດຍ ໃນແຄໝຶກກາງ ຕັດອອກໝົດ. ໂດຍ ໂດຍ ໃຫຍ່ ມັນຈັ່ງ ໂດຍ ໜໍ່ໃຫຍ່ໜໍ່ງາມ ຕົ້ນງາມເນາະ. ໂດຍ ວານນີ້ກໍຕັດສາມມື້ ໄປຕັດໃບຕອງ. ແລ້ວຕັດຫຍ້າກໍພໍອັນຕາຊອຍ. ບັດນີ້ຕັດໃບຕອງບັດນີ້ ຕອງ ຕົວໃດມັນເຫຼືອງ ຕົວໃດມັນເປັນຟາກກໍຕັດອອກໝົດ. ໂດຍ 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 ໃຫ້ມັນວ່າງ ໆ. ໂດຍ ຍັງຢູ່ສວນຢູ່ພູພຸ້ນນີ້ ຍັງຢູ່ສວນໜຶ່ງອີກ. ສວນພໍ່ໄກ່ຈັກສວນ? ສາມສວນ. ສາມສວນ. ສາມສວນແຕ່ນ້ອຍໆ ບ່ອນກໍ 200 ບ່ອນກໍ 300 ຢູ່ພູລະໄດ້ 400 300 ຢູ່ພູ. ປ້າ ມັນກໍບໍ່ໜ້ອຍແລ້ວ 200 300 400 500 ຕົ້ນ ບໍ່ໜ້ອຍເດ້ພໍ່ໄກ່ເອີຍ. ໂອ້ ບໍ່ໜ້ອຍ ມັນກວ້າງ. ອັນຂອງສາວກອງມີປູກບ່ອນໜຶ່ງນີ້ ອັນສວນຕົວນັ້ນ ອັນມາໝ່ອງຫຼຸດຫັ້ນ ຈັກຮ້ອຍບໍ່? ໂຕທີ່ປູກໃໝ່ນີ້ບໍ່? ໂດຍ ມັນ 400 500 600. ຮອດບໍ່? ຮອດ 600 ແລ້ວ ແລ້ວມັນຈະໄດ້ຫຼາຍຈາງແລ້ວບໍ່? ຫຼາຍເຕີບແລ້ວ. 400 ກວ່າຕົ້ນພີ່ນ້ອງເອີຍ 400 ຕົ້ນກ້ວຍນີ້. ເອົາຕາມລະ 400 ເອົາແຕ່ວ່າ 600 ແລ້ວ. ໂດຍ 600 ກັບ 500. ຄັນວ່າສຶກສາໃນເນັດໃນອິນເຕີເນັດ ອັນມາເຮົາມາແປຮູບກ້ວຍຫຍັງຊີ້ນີ້ ມູນລະຄ່າຫຼາຍເດ້ພໍ່ໄກ່. ແມ່ນ. ແປຮູບກ້ວຍແລ້ວຂາຍຫຍັງຊີ້ນະ ແບບວ່າເຮົາມີໝ່ອງແປຮູບແປຫຍັງຊີ້ເນາະ. ແຕ່ເວົ້າງ່າຍວ່າທຶນລະຊັບນີ້ແຫຼະພີ່ນ້ອງເອີຍ ມັນບໍ່ພຽງບໍ່ພໍ ມັນຂາດເຂີນ ເພື່ອເຮັດຫຍັງໄດ້ກໍຕ້ອງໃຊ້ເງິນເນາະພໍ່ໄກ່ເນາະ. ແມ່ນ. ໂຕມັນສຸກ ໂຕເຮີມໆ ກໍປະໃຫ້ໝູກິນ ໂຕໃດກໍງາມໆ ກໍປະຕາມທາງກິນເອງ ກໍລາວຊື້ຊອຍ. ໂດຍ ໂດຍ ພໍໄດ້ໃສ່ ພໍໄດ້ ນິດໆ ນີ້ນະ. ໃຫຍ່ໄວເນາະພໍ່ໄກ່ເນາະ. ເຈົ້າວ່າໃຫຍ່ໄວບໍ່? ໃຫຍ່ໄວ. ຕອນຊື້ມານ້ອຍກວ່ານີ້ເດ້ເນາະ. ນ້ອຍໆ ມັນແບບວ່າມັນສັ້ນໆ ໂຕນີ້ຄືມັນ ໂດຍ ຍາວໆ ນີ້. ໂດຍ ອັນນີ້ພໍ່ໄກ່ຊື້ມາໂຕເທົ່າໃດນະພໍ່ໄກ່? 600,000 130,000 600,000. ຢູ່ບ້ານນັ້ນວ່າເມຍດີ ມື້ນັ້ນເຮົາໄປນະ ໂຕໜຶ່ງ 800,000 ໂຕລະລ້ານ ງາ ງາມ ແຕ່ເຂົາບໍ່ຂາຍ. ໄດ້ຊ່ຳຊຸມນີ້. ແມ່ນ ຊ່ຳຊຸມນີ້. ມີແຕ່ໂຕງາມ. ມັນວ່າເອົາໂຕຊ່ຳຊຸມນີ້ລະ ມັນໃຫຍ່ໄວ ມັນກິນແຮງຄຳ ກິນແຮງອາຫານນີ້ມັນໄວໃຫຍ່. ໂດຍ. ມັນໄວໄດ້ລົງຄືຊ່ຳນີ້ລະ ດີກັບໂຕແມ່. ໂດຍ ໂຕແມ່ມີແຕ່ໂຕງາມໆ. ໂອ້ ຄັກແຫຼະ. ໂດຍ. ອັນນີ້ສະເພາະມັນຊິຊ້າໜ້ອຍໜຶ່ງ ມັນແບບວ່າມັນນ້ອຍໆ ຮະ. ຂະໜາດໃຫຍ່ກໍບໍ່ມີຢູ່ເຊໂປນ. ໂດຍ. ໃຫຍ່ໆ ມັນຈ່ອຍເລີຍ. ບໍ່ ໂຕໃຫຍ່ເຂົາເອົາມາຂາຍບໍ່ໄດ້ເດ້. ເອົາບໍ່ໄດ້. ເຂົາເຈົ້າເອົາມາຂາຍ ມັນຂາຍບໍ່ໄດ້ແຫຼະ ມັນອັນວ່າ ຕຸ້ຍນີ້ນະລຸງເນາະ. ຕຸ້ຍງາມ ຕຸ້ຍງາມ ພວກເອີຍ. ລາວຍາດກິນຢູ່ເດ້ ລາວເຄີຍກິນບອນກັບຫຳ. ຫຳກັບບອນປະສົມກັນ. ຊ່ຳນີ້ ໂອ້ ຄັກເດ້ລຸງ ໂອ້ ສອງໂຕສາມໂຕຄັກເດ້ຊ່ຳນີ້. ໂດຍ. ເຂົາເມຍເຮົາບໍ່ທັນເກືອຊ້ຳ ຄືຊ່ຳນີ້ ບໍ່ທັນລາວ. ໂດຍ ມັນກິນເກັ່ງແມ່ນບໍ່? ມັນກິນເກັ່ງ ມັນກິນໄວ. ອັນນີ້ມັນກິນໂຕນີ້ ກ້ວຍແດ່ ອີ່ມ. ໂດຍ. ມື້ກິນໝາກໝີ່ແດ່ ມື້ຢາກ ມື້ບໍ່ຢາກແດ່. ແມ່ນ. ທີ່ມັນເຫຼືອກິນບໍ່? ແມ່ນ. ມື້ກິນມື້ບໍ່ກິນ ມັນເຫຼືອກິນເດ້ ພີ່ນ້ອງເອີຍ. ໂດຍ ບໍ່ກິນບໍ່ເບິດແຫຼະ. ບໍ່ກິນ ຄັນຢາກກິນແດ່ ກິນເອງແຫຼະ. ຫອມໆ ແລ້ວມັນອີ່ມມັນແຫຼະ. ອີ່ມແລ້ວ ມັນເຫຼືອກິນເດ້. ມີແຕ່ວ່າເຈົ້າໄປຍູ້ມາໃຫ້ຂ້ອຍນີ້ເດີ ພໍ່ໄກ່ເດີ. ໂດຍ. ດຽວຄັນວ່ານັ້ນ ມື້ແລງກໍພາກັນມາເຮັດ. ບໍ່ແມ່ນຫຍັງດອກ ຫຼັງຄາກໍເຮັດແລ້ວແຫຼະ ພີ່ນ້ອງເອີຍ ເພາະວ່າຂ້ອຍຊິໄປເບິ່ງໝູຢູ່ບ້ານແກ້ງຫຼວງກ່ອນ. ໃຫ້ແມ່ທຳສະອາດກ່ອນ. ໂດຍ. ໃຫ້ແມ່ທຳສະອາດກ່ອນຢູ່. ໂດຍ ໂດຍ. ອັນວ່າອັນຫຍັງ ອັນນີ້ນະ ເກັບໄວ້ໃຫ້ຂ້ອຍແດ່ເດີ. ບາງເທື່ອຂ້ອຍໄປບ້ານ ອັນວ່າເມຍດີແລ້ວ ຂ້ອຍຊິໄປຫາເລາະຊື້ໝູມາແຕ່ ເອົາໂຕໃຫຍ່ນີ້ລຸງ ເອົາໝົດນີ້. ໂດຍ ເອົາເບິດຫັ້ນແຫຼະ ເກັບໄວ້ໃຫ້ເບິດແຫຼະ. ເກັບໄວ້ຢູ່ພຸ້ນເນາະ. ໂດຍ ເພາະວ່າບາງເທື່ອເຮົາໄປຊື້ມາ ບາງເທື່ອມັນເອົາໃສ່ອັນນີ້ມາແລ້ວມັນງ່າຍແດ່ນະ. ມັນຊິດົມຢູ່ ຂ້ອຍວ່າ. ໂອ້ ຂຶ້ນໄດ້ຊ່ຳນີ້ຄັກເລີຍລຸງເອີຍ ມັນໄວເດ້ ໃຫຍ່ເດ້ລຸງ. ໃຫຍ່ໄວເນາະ. ແມ່ນ. ເຂົາດຽວໃຫຍ່ ເຂົາດຽວໃຫຍ່ເດ້ເນາະ. ນອນແລ້ວກິນນອນລຸງ. ແນ່ນອນ. ຕ້ອງໃຫ້ມັນໄປນອນແບບນັ້ນ ມັນເຄີຍນອນ. ຄັນເຮົາເທພື້ນເທຫຍັງແລ້ວນະ ເຮົາເອົາຫຍັງນະ ເຈົ້າເວົ້ານະ ໃບຕອງກ້ວຍຫ້າວບໍ່? ແມ່ນ ໃບຕອງຫ້າວ. ຕອງກ້ວຍຫ້າວມາໃຫ້ເພິ່ນນອນ. ຍາມນອນແຮງຄັກລາວນອນ. ໂດຍ. ຍາມໜາວນະ. ປາສາວກົງມີບໍ່ໄດ້ຕາຍບໍ່ມື້ນີ້? ໂອ້ ຫຼາຍອີກນຳມື້ນີ້ເນາະ. ໂດຍ. ຊຸດນີ້ຫຼາຍອີກ ເຕັມອີກ. ຂ້ອຍອັນວ່າແຊ່ບໍ່ໄວ້. ຢ້ານຕາຍ ຢ້ານນັ້ນບໍ່ລຸງ ຕະບິດເຮົາມານີ້ ຢ້ານມັນຕາຍນຳບໍ່ລົກບໍ່? ບໍ່ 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 ມັນຄັນນະ ປູນກັດມັນເດ້ພໍ່ໄກ່. ອັນນັ້ນ ປູນກັດມັນ. ມື້ໃດຂຶ້ນເຮືອນໃໝ່ນະ? ຊິປະມານຍັງສີ່ຫ້າມື້ນະ. ສີ່ຫ້າມື້. ໂດຍ. ເອົາໄກ່ສອງສາມ ສອງໂຕ. ໄກ່ສອງໂຕ. ແມ່ນ ຈຳ ຢ້ານເຂົາອອກເຄື່ອງແຕ່ເຮືອນນີ້ເດ້. ເຮືອນ. ເປັນຈັ່ງໃດ ແຈ້ງຫູແຈ້ງຕາຢູ່ບໍ່? ໂອ້ຍ ແຈ້ງເດ້ລຸງເອີຍ. ຮະ? ແຈ້ງ. ແຈ້ງບໍ່? ກາງຄືນຫວ່າງ 9 ໂມງເຮົາປິດ ນອນ. ຫູແຈ້ງຕາແລ້ວບັດນີ້ເນາະ. ແຈ້ງເລີຍລຸງ ແຈ້ງໝົດເລີຍ. ໂດຍ ໂດຍ ຄັກປານຫຍັງແນ່ເນາະ. ຊິບິກໄຟຢູ່ນີ້ບໍ່? ແມ່ນ. ບັດນີ້ຄັນຊິລົງຈາກເຮືອນນີ້ນະ ຍ້າຍໄປຢູ່ເຮືອນນັ້ນບັດນີ້. ຍ້າຍຢູ່ຫັ້ນນີ້. ເອົາສາຍໄຟອອກໄປໃສ່ພຸ້ນ. ໂດຍ. ໂດຍ ໂດຍ. ແຈ້ງຈົນເຕັມເລີຍຢູ່ໃນເຮືອນນະ. ໂດຍ ຄືຄັກແລ້ວເນາະບັດນີ້ເນາະ. ຄັກແລ້ວ. ຫາຫຍັງກໍສະດວກສະບາຍແລ້ວເນາະ. ຍັງເຮືອນແລ້ວຍັງທັນໄດ້ ໄລ່ລ້ຽງບໍ່ໄດ້ແລ້ວ ໄລ່ຕ້ອງມີບໍ່ໄດ້ແລ້ວ ເຮົາໄດ້ກ່ອນແລ້ວ. ໂດຍ. ເຮົາຍັງຄືເສົານີ້ ຍັງນອນຢູ່ເສົາເຮົານີ້ ໄດ້ຢືນນີ້ລາວ. ອັນນີ້ເສົາພໍ່ໄກ່ເນາະ. ແມ່ນ ປັນແລ້ວ. ໂດຍ. ອັນນີ້ກໍມີແຕ່ຕົ້ນຂີ້ເຫຼັກເບິດທຸກອັນເດ້ພີ່ນ້ອງເອີຍນີ້ ເສົາຂີ້ເຫຼັກ. ມີແຕ່ເສົານີ້ ໃສ ສາວກົງມີບໍ່ໄດ້ຈ້າງເພິ່ນມາເຮັດບໍ່ ອັນວ່ານັ້ນພໍ່ໄກ່? ເຮັດແລ້ວ ຢ້ານລາວມັນທັນມາ. ຮະ? ອ່ະ ສະບາຍດີເດີ. ໂດຍ ອັນນີ້ນະ ເບິດແລ້ວບໍ່ກະເປົາ? ກະສອບເບິດແລ້ວບໍ່? ເຮີ້ຍ ເນຍ ບ່າວນະ ເນຍ ບ່າວນະແມ່ນ ຍັງບໍ່? ໂຕນີ້ນີ້ເພິ່ນໄດ້ໃສ່ກະສອບຢູ່ບໍ່ນ້ອງ ທີ່ເພິ່ນຖິ້ມລົງນີ້ນາງ? ບອກມີ ຫຼືວ່າເພິ່ນຖົມຊື່ບໍ່ລະ? ຈັກ ເຂົາໄປເຫັນ ໃສ່ໝົດແລ້ວ ກະເປົາໝົດແລ້ວ. ມີແຕ່ວ່າໄປຊື້ມາໃຫ້ເພິ່ນໃໝ່ແລ້ວນີ້ເນາະ. ໂດຍ ເຈົ້າຈ້າງເພິ່ນນີ້ ຈ້າງອັນນັ້ນ ເອົາດິນນັ້ນອອກເບິດເລີຍບໍ່ ຫຼືວ່າແນວໃດ? ໂດຍ ເອົາອອກໝົດເລີຍ. ເອົາຂ້າງໜ້າກໍອອກ. ອອກ. ອ້າຍລາວບໍ່ໄດ້ມາເຮັດບໍ່ຊ້ຳມື້ນີ້? ຢ້ານລາວພັກ ລາວເຮັດມື້ຄືນນີ້ 12 ໂມງ. ໂດຍ ໂດຍ ເອົາ ສະບາຍດີເດີຕູ້ແມ່ເດີ. ມີແຕ່ວ່າໄປຊື້ກະສອບແລ້ວມາໃຫ້ລາວໃໝ່ນີ້ ຖິ້ມໃສ່ມັນເຕັມມາເລີຍ ແລ້ວກະທາງພີ້ນະ ເຮົາຢາກໃຫ້ລາວຫາໃສ່ກະສອບແລ້ວມາລຽງໄວ້. ນີ້ບ່ອນນີ້ລະໃສ່ກະສອບນີ້. ໃສ່ຢູ່ບໍ່? ໃສ່ ແຕ່ມັນຈືນ. ນີ້ປະຢູ່ນີ້. ລາວໃສ່ເຕັມຢູ່ບໍ່ແມ່? ລາວໃສ່ເຕັມຢູ່ບໍ່ນີ້ນະ? ເຕັມແລ້ວ. ແລ້ວຕ້ອງຫາກະສອບມາລຽງໄວ້ໄດ໋ນີ້ນະ. ຫາໃສ່ກະສອບມາລຽງ ລຽງ ລຽງ ລຽງລົງໄປ ເວລາຝົນຕົກມາແລ້ວມັນຊິໄຫຼໄປອີກຄືເກົ່າ. ຄັນວ່ານັ້ນມັນ ດິນມັນໄຫຼໄປຄືເກົ່າ. ໄຫຼເຈາະ. ນ້ອງ ພໍ່ນ້ອງປູນາໂທມາຖາມວ່າ ມີຄົນຢາກຂາຍໝູລະວ່າຢູ່ບ້ານ ໂຕໜຶ່ງໂຕລະ 3 ລ້ານວ່າຊັ້ນວ່າ. ໂຕແມ່ມັນເຄີຍອອກລູກໄດ້ສອງເທື່ອ ໄປເບິ່ງບໍ່? ຢູ່ບ້ານແກ້ງດວງນີ້ໄດ໋. ຮະ? ໄດ້ ຊິເປັນຫຍັງກະ ອັນນີ້ບໍ່ຍາກດອກ ອັນນັ້ນນະ. ໄປເບິ່ງຕອນເຂົາຂາຍນີ້ແຫຼະເນາະ. ໂດຍ ອ້າຍລາວມາຢູ່ບໍ່ມື້ນີ້? ບໍ່ໄດ້ມາບໍ່? ພໍ່ປູນາບໍ່? ບໍ່ໄດ້ມາ. ອ້າຍ ພໍ່ປູນາມາຢູ່ບໍ່? ຖ້າບໍ່ໄດ້ມາ ມີແຕ່ວ່າໄປເບິ່ງບ້ານລາວພຸ້ນແຫຼະ ປະ ໄປເລີຍເດ້. ໂດຍ ໄປເລີຍແຫຼະ ເຮັດໄດ້ ມີວຽກຫຍັງບໍ່? ບໍ່ມີບໍ່? ມີແຕ່ວ່າຊິໄປຊື້ກະສອບນີ້ແຫຼະ ມາໃຫ້ທາງອ້າຍເພິ່ນນຳນີ້ນະ ພີ່ນ້ອງເອີຍເນາະ ເພາະວ່າມັນຕ້ອງໄດ້ໃສ່ກະສອບອີກນີ້ ໃສ່ກະສອບມັນເຕັມເລີຍໂຕນີ້ນະເດີ ໃສ່ກະສອບມັນເຕັມເລີຍ ບອກອ້າຍລາວໃສ່ກະສອບມັນເຕັມ ຄັນວ່າມັນໜັກຫຼາຍກະພໍເພີ່ມໃຫ້ລາວກະເພີ່ມໃຫ້ລາວ ແບບວ່າ ອັນນີ້ລ່ຳແສນລ່ຳໃດນີ້ແຫຼະ ມັນກະຄ່ອນຂ້າງຊິໜັກຢູ່ເດ້ພີ່ນ້ອງ. ເຈົ້າຈ້າງເພິ່ນເທົ່າໃດນີ້ນະ? 700,000. 700,000. ໂອ້ 700,000 ຄືມາຈ້າງໄດ້ດີແທ້ເຮີ ບໍ່ ໄດ້ດີເດ້ ກໍມີຕົວຈ້າງ 700,000 ນີ້. ໃຜອັນກໍ່ດິນໄວ້ແບບນັ້ນນະ ບໍ່ ລູກຫຼານຍ່າງໄປຫັ້ນ ມັນຕົກຖືກຕີນ ຕີນຂາດນະ ເອົາລົງໄໝນະ. ເນາະ ມີແຕ່ວ່າຊິໄປເບິ່ງໝູກ່ອນ ພາເພິ່ນໄປເບິ່ງໝູກ່ອນພີ່ນ້ອງເອີຍ. ພໍ່ປູນາໂທມາບອກວ່າ ເພິ່ນຈະຂາຍໝູ ເພິ່ນວ່າ ໂຕລະ 3 ລ້ານ ຢູ່ບ້ານແກ້ງຫຼົວ. ໂດຍ ສະບາຍດີ ກິນແລ້ວເຂົ້າ? ສະບາຍດີ. ຍັງບໍ່ທັນຢາກ. ຍັງບໍ່ທັນໄດ້ຢາກ. ໃສ ອັນວ່າຂະໜົມ ເອົາມາໃຫ້ຂີ້ລ້າຍນີ້ກິນແດ່ຫັ້ນນະ ໄປໄໝ? ເຈົ້າເອົາແມ່ຂະໜົມມາເລີຍ. ກິນບໍ່ຂະໜົມ? ເປັນຫຍັງຫູດັງ ເປັນຫຍັງ ໄປຖືກຫຍັງຫູດັງນະ? ໂດຍ ໂຕດຽວ ໄປເບິ່ງກ່ອນນະພໍ່ ວ່າມັນໂຕນ້ອຍໂຕໃຫຍ່ສ່ຳໃດ. ຮະ? ລູກແມ່ວ່າ ໂອ້ຍ ໄວແລ້ວ ກົງມີໄດ້ໝູໃຫຍ່ໄວແລ້ວໄດ້ລູກ ເຮົາກໍຄ່ອຍໃຫຍ່ແລ້ວລູກເນາະ. ໂດຍ ວຽກໂຕໃຫຍ່ໂຕນ້ອຍມັນກໍໃຫຍ່ແລ້ວ. ໂຢ ມັນກໍໃຫຍ່ແລ້ວ ໂຕລະ 3 ລ້ານກັບໂຕລະ 600,000 ມັນກໍຕ່າງກັນຫຼາຍເຕີບຢູ່ເດ້ເນາະ. ຫ້າໂຕເລີຍ ເນາະ ຫົກໂຕເລີຍ. ຈະໄດ້ໂຕ ລົດນ້ອຍກັບລົດໃຫຍ່ແລ້ວ ມັນແພງ ລົດໃຫຍ່ເນາະ ລົດນ້ອຍກີ ມີແຕ່ວ່າຊິໄປ ນີ້ກ່ອນ. ໃຫ້ຂະໜົມ ຂອບໃຈນຳຫານະ ຂອບໃຈນີ້ ກັບມານີ້ ຂອບໃຈເປັນຢູ່ພຸ້ນນີ້. ໂອ້ຍ ສາວຫຼ້າໄປທາງໃດໄດ້ແລ້ວບໍ່ ໄຟລາວອັນຂ້າງນອກນະ ລອກຂ້າງນອກເຮືອນເນາະ. ຮຸ່ງຄັກຢູ່ບໍ່ພໍ່ກາຍ ຄັກຢູ່ຕິ? ໂອ້ ຮຸ່ງຄັກຈົນແຈ້ງ ຈົນແຈ້ງ ຈົນເຈັບຕາ ເຈັບຕາ. ວ່າມອດກໍ 9 ໂມງ ເຮົາບອກພໍ່ເຮົາມອດເດີພໍ່ເດີ ເຈົ້າຍັງບໍ່ທັນມອດເດີ. ຈັກນຳໃດເດ້ ເຮົາຊິມອດແລ້ວເຮົາ. ໄດ້ຄ່າ 8 ໂມງ 9 ໂມງ. ເອົາ ມີແຕ່ວ່າໄປເບິ່ງໝູກັນພີ່ນ້ອງເອີຍ. ໂອເຄ ສະພໍ່ໄກ່ ເອົາ ຈັກໜ່ອຍໄປເຂັນຂົນນັ້ນໄປໃຫ້ຂ້ອຍແດ່ເດີ. ໂດຍ. ແຮ່ກັບອັນວ່າດິນຊາຍຫັ້ນແຫຼະ. ໂດຍ. ໂດຍ ເອົາ ສະບາຍດີເດີຕຸ້ແມ່ເດີ. ໂດຍ ເອົາ ພີ່ນ້ອງເນາະ ມີແຕ່ວ່າຊິພາສາວກະມຸຍໄປເບິ່ງໝູກ່ອນ ຢູ່ບ້ານແກ້ງຫຼວງ ບໍ່ໄດ້ໄກດອກນີ້ແຫຼະພີ່ນ້ອງເອີຍ ໃກ້ໆ ນີ້ ບ້ານນ້ອງປູນານີ້ ໂຕລະ 3 ລ້ານ ວ່າຊັ້ນວ່າ. ແນວໃດຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.